ໂອ້ຍ ພີ່ນ້ອງເອີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ມື້ນີ້ກະມາຢາມມອງ ເບິ່ງມັນຊິໄດ້ຫຼືບໍ່. ມາກັບບ່າວຫວາດເພິ່ນເນາະ. ພຸ້ນແຫຼະ ຢູ່ເໜືອພຸ້ນແຫຼະເພິ່ນ. ມາຮອດບ່ອນເຊີມອງແລ້ວເນາະ. ມອງທີ່ເຊີກະມີແຕ່ມອງນ້ອຍແລ້ວກະມອງໃຫຍ່. ໂຕນີ້ມອງໃຫຍ່ ຄືລະບໍ່ຖືກເນາະ ບໍ່ເຫັນຕີງ. ບ່າວຫວາດເພິ່ນຢູ່ພຸ້ນແລ້ວເນາະ. ນີ້ ມອງເຮົາເຊີ ນີ້ເປັນລູກປາຄໍແລ້ວເນາະ. ໂອ້ ຊິໄປຢາມທາງເໜືອພຸ້ນກ່ອນເນາະ ແລ້ວຢາມ ຈັ່ງມາຢາມຢູ່ບ່ອນພີ້ເນາະ. ໄປເບິ່ງນຳກັນ ມັນຊິໄດ້ຫຼືບໍ່ເນາະ. ໂອ້ ໂອ້ ລອຍນ້ຳໄປເລີຍ. ໂອ້ ຢາ ປາຫຍັງນີ້ ປາກະແຕບ. ມອງໂຕນີ້ກະຖືກຢູ່ເນາະ ປານ້ອຍ. ຖືກແຕ່ປານ້ອຍເນາະ. ປາທີ່ມັນເຂົ້າເຟຢູ່. ໄປມື້ນີ້ຊິໄດ້ຂຶ້ນ. ໂອ້ ຂີ້ກອງໆ ຂີ້ຟູດຮ້ານ ຕອມຂີ້ຄວາຍປາຢູ່ນີ້. ຫຼັງຈາກທີ່ຂຶ້ນມາແຕ່ນ້ຳກະເລາະຂຶ້ນເໜືອພຸ້ນແລ້ວເນາະ. ເລາະຂຶ້ນຢາມທາງເໜືອ. ທາງເຮົາມາແຕ່ພຸ້ນ ອາກາດກະເຢັນຢູ່ເນາະ ເພາະມັນໜາວຕອນເຊົ້າ. ເບິ່ງມອງ ມອງໃຫຍ່ເຮົາ ບໍ່ຖືກເນາະ. ເກາະເກັດກອງໆ. ໂອ້ ພໍແຕ່ຖາມວ່າ ເອີ ໄດ້ປານີ້ ບໍ່ຖືກເນາະ ມອງໃຫຍ່ເຮົາ ບໍ່ມາເລີຍລອບນີ້. ຕຳມອງໃຫຍ່ ມາຫາຫອຍເມືອກ້ອຍເນາະ ເພາະວ່າເພິ່ນລົງຫາ. ໂອ້ ປາບອນນະ. ແຮງຢູ່ຕິ ປະຫວັດມາສຸດ ແຕ່ອອກ ເອົາເລີຍ ມີອີ່ຫຼີເດີ. ໂອ້ ຫອຍເນາະ ຫອຍຄັກໆໂລດ. ເອົາ ອັນນີ້ ປ່ອຍໄດ້ ມັນຈົມເດ້. ໂອ້ຍ ຈົມນ້ຳຈືນເຮົາຢ້ານພຸ້ນເດ. ເອົາເລີຍ ໄດ້ອີ່ຫຼີຕິ. ຖາມຫາຫອຍເລີຍ ດຽວເຮົາກໍຈັດໃຫ້ເລີຍເນາະ. ຫອຍລະບາດນີ້ ເບິ່ງຄັກແມ່ຕາ. ນີ້ ນີ້ ຫອຍເຮົາຫາມາໄດ້ ໄດ້ຫຼາຍເຕີບເລີຍເນາະ. ບ່າວວາດເພິ່ນກໍຊິລົງຢາມແລ້ວບັດນີ້ເນາະ. ກິນຕາຍ ກິນ ຢ່າມອງນີ້ກູ. ແດກ ປາເນົາແດກ. ເໝາະໄມ້ນີ້ ກູຈັກມອງເຮົາຫາດຍ້ອນຕອນນັ້ນເນາະ ເປັນໄມ້ຢູ່ ຫາດຍ້ອນ. ໂອ້ຍ ຢັນແຮງ. ໂອ້ ຢັນລອງເບິ່ງນະ ຢັນບໍ່? ບໍ່ໄດ້ຢັນ ເຮົາເມື່ອກີ້ນີ້ຢັນຢູ່. ໂອເຄ ກູຊິລາບໄມ້ເມັດຢູ່ນີ້ ກູ ໂອ້ໂຫ ລະຫວານ. ເຂົາເຮັດເຊັ່ນດຽວກັນແລ້ວນີ້ ຢູ່ໂຊຊຽວນີ້ເນາະ ບໍ່ຖືກປານໃດເດີພີ່ນ້ອງເອີຍ. ວ່າມັນ ຖ້າເປັນເຮົານີ້ ເຮົາບໍ່ໃສ່ກໍໄດ້ເນາະ. ອັນນີ້ເຮົາຈື່ຈຳເນາະ ເຮົາຕ້ອງຈົດຈຳ ເຮົາບໍ່ໃສ່ມັນ ເພາະວ່າມັນກິນເນາະ ມັນຕິດເຮົາບໍ່ໃສ່. ໄປມານີ້ສັດປ່ານີ້ຕາຍຫຼາຍໝົດເດ້. ນີ້ ບ່າວວາດເພິ່ນກໍຂຶ້ນມາແລ້ວເນາະ. ນີ້ເນາະ ໂອ້ຍ ນ້ອງເອີຍ ໄປ ເອົາມືເລີຍ ໄດ້ບໍ່ຫຼາຍ ພໍໄດ້ກິນ. ເນາະ. ຢາມຫຼັງນີ້ແລ້ວກະຊິລົງໄປຢາມເບິ່ງບ່ອນເຕີເນາະ ສອງຫຼັງບ່ອນເຕີຄືກັນນັ້ນລະ. ຢາມບໍ່ໄດ້ຫຼາຍປານໃດເນາະ ຫຼັງເມື່ອກີ້ນີ້ ຄືພໍໄດ້ກິນຢູ່ເນາະ ແຕ່ມັນບໍ່ໄດ້ຕາມຄາດ. ນີ້ ເຕີມເລີຍ ກ່ອນດຽວ ເຕີມພວກເອົາແນວມາເຕີມໂອ້ ຂອງກິນຫຸ້ນ. ບ່າວວາດເພິ່ນກະກຳລັງຢາມມາເນາະ. ຫຼັງຈາກທີ່ເຮົາຫຶນມາແລ້ວກະປິດເນາະ ປົດອອກຮຽບຮ້ອຍ ໄດ້ບໍ່ຫຼາຍ ໄດ້ປາຂະມົນ ປາແຕ້ມ ປາເຂັງເນາະ ແຕ່ເນົ່າໝົດແຫຼະ ແຕ່ລະໂຕເນາະ ໄດ້ບໍ່ຫຼາຍ ໄດ້ປາເສີມໂຕໜຶ່ງກັບປາລົດໂຕໜຶ່ງ. ນີ້ເປັນຫອຍເຮົາ. ຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວກະ ຄລິບນີ້ກະບໍ່ມີຫຍັງຫຼາຍເນາະ ຊິຂໍຈົບລົງພຽງເທົ່ານີ້ລະ. ສຳລັບຜູ້ໃດທີ່ເຂົ້າມາກະຝາກແດ່ເນາະ ກົດໄລກົດຕິດຕາມ ຂໍຂອບໃຈ.